ໃຈຫາຍ. ເຂົ້າສາຍໄຟນີ້ ໂອ້ຍ ເນາະ ອີກແລ້ວນີ້ເນາະ. ເອົາ ຖືວ່າແກ້ໄຂໄປໄດ້ດ້ວຍດີພີ່ນ້ອງເອີຍເນາະ. ມີແຕ່ວ່າເພິ່ນຕັດອອກຈາກທາງນີ້ແຫຼະ. ຍັງເຫຼືອຕົວນີ້ ຕົວນີ້ກໍເອົາລົງ ເອົາລົງ ເອົາລົງຄືກັນ. ຕົວນີ້ກໍມັດໄວ້ດຶງລົງມາທາງນີ້. ໂດຍ. ເອົາແມ່ ອັນເຄືອນີ້ໄປປູກຕໍ່. ໂດຍ. ບ້ານເຈົ້າແກງຢູ່ບໍ່? ບໍ່ ໂອເຄ. ໄປພີ່ນ້ອງເອີຍ ພໍດີທາງອັນພໍ່ນ້ອງພອນ ຫຼືວ່ານ້າບ່າວຂອງນ້ອງຫົວເພິ່ນໄປນຳຊ່າງມາ ເລື່ອງຕັດຕົ້ນຂີ້ເຫຼັກສອງຕົ້ນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນຊິເອົາລົງແບບໃດ ເວົ້າເລື່ອງລາຄາກັນກ່ອນ ຕ່າງຫາຕ່າງຊ່ອຍກັນ. ໂດຍ ສະບາຍດີເດີ ໂດຍ ສະບາຍດີເດີເຈົ້າ ໂດຍ. ຊິເອົາລົງແບບໃດ? ໂດຍເນາະ ຂຶ້ນແລ້ວໄປມັດເທິງພຸ້ນແຫຼະເນາະ ແລ້ວກໍດຶງມາເຮົາວ່າເນາະ. ແຕ່ຕົ້ນນີ້ນີ້ຊິງ່າຍຢູ່ຕົ້ນນີ້ ໂດຍ. ມັນລົງຜິດທາງນີ້ກໍ ໂອ້ ພີ່ນ້ອງເອີຍ ໝຸ່ນເບິດແລ້ວເຮືອນຫາ. ມັນລົງມາ ອັນນີ້ໃຄແນ່ແບບວ່າເຮົາຊ່ອຍດຶງເອົາຫັ້ນນະ ແບບວ່າບໍ່ຊັ້ນກໍມີແຕ່ວ່າ ໃສ່ຢາກຊື່ ໃສ່ແຕ່ບໍ່ເອົາ. ເບິ່ງໃສ່ ໃສ່ຕາກ ໃສ່ຢາກ ໃສ່ລະ ກໍເບິ່ງໃສ່ເດ້ ເບິ່ງໃສ່ເດ້. ແລ້ວໄປຈະທຳໃສ່ຕໍ່ເຂົາ 300,000 ເຂົາຈະໄດ້ 300,000 300,000 ກໍໄດ້. ຄະແນນວ່າຢ່າເອົາລົງຜິດທາງນະ ຄັນເອົາລົງທາງບໍ່ໄດ້ເດ້. ໂດຍ 300,000 ກໍໄດ້ເນາະ ກໍຖືວ່າມັນຕ້ອງໄດ້ຂຶ້ນນຳແດ່ພີ່ນ້ອງເອີຍ ຂຶ້ນຜູກເຊືອກຢູ່ພຸ້ນ ເພາະວ່າມັນສອງຕົ້ນເດ້ເນາະ. ເອົາລົງສອງຕົ້ນນີ້ລະວ່າ ອັນວ່າພໍ່ ເອົາລົງສອງຕົ້ນເລີຍເນາະ. ໂດຍ ໂດຍ ເພາະວ່າເພິ່ນຕ້ອງກຽນອີກເດ້ພີ່ນ້ອງ ເອົາລົງມາເພິ່ນຕ້ອງກຽນ ຕ້ອງອັນນີ້ອີກເນາະ. ໂດຍ 300,000 ໜ້ອຍເນາະ. ໂດຍ ໂດຍ ມີແຕ່ວ່າມື້ໃດເຮັດ ມື້ນີ້ເລີຍບໍ່ ຫຼືວ່າມື້ໃດ? ມື້ນີ້ເລີຍເນາະ. ໂດຍ ໂດຍ ເອົາ ຄັນມື້ນີ້ເລີຍແລ້ວເຮົາກໍຊິໄດ້ຖ້າລຸຍເລີຍພີ່ນ້ອງເອີຍ. ເພິ່ນໄປຫາເອົາເຄື່ອງຈັກຕັດໄມ້ມາ ລຸຍເລີຍ ຕອນແລງໆນີ້ເລີຍ ເພິ່ນວ່າ ເພິ່ນຕ້ອງຂຶ້ນໄປມັດພຸ້ນ. ກໍຖືວ່າລາຄາກໍບໍ່ແພງ ຍ່ອມເຍົາຢູ່ເນາະ ເພິ່ນເນາະ. ເພິ່ນເອົາລົງມາ ເພິ່ນຕ້ອງກຽນ ຕ້ອງອັນນີ້ອີກ 300,000 ກີບ ວ່າຊັ້ນວ່າ ຕ່າງຊ່ອຍລູກຊ່ອຍຫຼານ. ເອົາ ຂອບບຸນຂອບຄຸນຫຼາຍໆເນາະ. ເອົາ ພີ່ນ້ອງເອີຍ ມາຕໍ່ກັນ EP ທີ 2 ເລີຍ. ສຳລັບຄລິບນີ້ກໍກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ປຽກເປຍແດ່ ມື້ນີ້ຝົນຕົກ ໄປໃສມາໃສບໍ່ຖືກເລີຍ ພີ່ນ້ອງເອີຍເນາະ. ທາງທີມງານກໍເດີນທາງເມືອບ້ານເບິດລະ ເຫຼືອລຸງກັບບ່າວໄລ ແລ້ວກະອາຈານລາວແດ່. ມີແຕ່ວ່າຊິຖ້າເພິ່ນບັກຕົ້ນໄມ້ຮຽບຮ້ອຍ ແລ້ວກະຊິຈ່າຍເງິນຈ່າຍທອງເພິ່ນ ແລ້ວກະເລື່ອງກັນວ່າຊ່າງເຂົ້າໄຟໃຫ້ອີ່ຫຼ້າເພິ່ນ ມີແຕ່ວ່າໃຫ້ນ້າບ່າວເພິ່ນຕິດຕໍ່ທາງຊ່າງໄຟມາຄຸຍກັນ ຕົກລົງວ່າເພິ່ນຊິເອົາເທົ່າໃດ ແລ້ວໃຫ້ອີ່ຫຼ້າຫົວໂທບອກລຸງເນາະ ເພິ່ນເນາະ. ທາງພຸ້ນ ທາງ ທາງເຮືອນເພິ່ນກໍເຖົ້າແມ່ລາວອັນວ່າເຮັດກັບເຂົ້າຢູ່ພີ່ນ້ອງເອີຍ ຕຳໝາກເຜັດໃສ່ແກງໜໍ່ໄມ້ຢູ່ເນາະ. ໂອ້ຍ ໄປໃສມາໃສກໍຍາກ ເຕຍເຕ້ຍພີ່ນ້ອງເນາະ. ລູກສາວຫິວເຂົ້າສັ່ນຢ່ອຍໆໆໆຢູ່ພຸ້ນ. ໂດຍ ສະບາຍດີເດີແມ່ເດີ ກຳລັງແກງໜໍ່. ໂດຍ ອັນໜຶ່ງເຂົ້າສຸກແລ້ວ. ສຸກແລ້ວ. ໂອ້ຍ ລູກສາວໄປວຽກມາ ຍັງບໍ່ທັນໄດ້ກິນເຂົ້າຊ້ຳໄດ້ຫັ້ນເນາະ. ເພິ່ນໄປແຕ່ເຊົ້າພຸ້ນພີ່ນ້ອງເອີຍ. ເອົາ ມີແຕ່ວ່າຖ້າທາງຊ່າງເພິ່ນມາຕັດຕົ້ນໄມ້ໃຫ້ ເພາະວ່າຕົ້ນໄມ້ມັນຢາກເອນມາຝັ່ງນີ້ເດ້ພີ່ນ້ອງເອີຍ. ນີ້ ຄັນລົງມາທາງນີ້ນີ້ ໂອ້ຍ ບໍ່ໄດ້ເຫຼືອຫຍັງເລີຍ. ເຮືອນນ້ອງຫົວນີ້ໝຸ່ນເອເລ່ເລີຍແຫຼະເນາະ. ມີແຕ່ວ່າຖ້າເພິ່ນມາຕັດພຸ້ນແຫຼະພີ່ນ້ອງເອີຍ. ຈວດຈາດຂະໜາດເລີຍເນາະພີ່ນ້ອງເນາະ. ຕົກລົງລາຄາກັນໄວ້ປຸບແລ້ວມາລຸຍເລີຍພີ່ນ້ອງເອີຍເນາະ. ທາງລຸງເຮີມມາຊິເອົາຟືນເອົາໄຟເຂົ້າໃຫ້ ແຕ່ວ່າມັນຕ້ອງໄດ້ຕັດຕົ້ນໄມ້ອອກໃຫ້ພີ່ນ້ອງເອີຍ. ເພາະວ່າທາງເຮືອນນ້ອງເພິ່ນ ຟືນໄຟໃຊ້ສອຍກໍຍັງບໍ່ມີເນາະ ຕ້ອງຕໍ່ເອົາມາຈາກເຮືອນພີ່ນ້ອງເພິ່ນ. ມັນຫຼາຍຄົນຕໍ່ມາພີ່ນ້ອງເອີຍ ກໍເລີຍທາງອ້າຍເພິ່ນກໍເລີຍຢາກໃຫ້ລຸງມາຊ່ອຍເຮັດຊ່ອຍທຳນຳກັນກັບທີມງານ. ຕອນແລກເພິ່ນກໍວ່າໃຫ້ສ້ອມແຊມເລື່ອງອັນວ່ານີ້ແຫຼະ. ໂອ້ ເພິ່ນຂຶ້ນໄປສູງປານນັ້ນບໍ່ນະ? ໂອ້ ຢູ່ປາຍພຸ້ນນະ ມັນຈຶ່ງດຶງໄດ້ລຸງເອີຍ. ເອີ ລົງທາງໃດກໍອັນຕະລາຍຂະໜາດນີ້ເນາະ. ໃນລາຄາເທົ່າໃດນີ້ໂດ? ໂດຍ ອັນວ່າ 300,000 ເພິ່ນວ່າ 300,000. ລຸງກໍວ່າ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂອ້ ທາງລຸງເຮີມແຈ້ງຂ່າວດີເລື່ອງໄຟເນາະ ລຸງເຮີມເນາະ. ໂດຍ ກໍເລີຍໃຫ້ເພິ່ນຕັດຕົ້ນໄມ້ກ່ອນພີ່ນ້ອງເອີຍເນາະ. ອ້າຍເພິ່ນຝາກເງິນມາ ຕອນແລກວ່າໃຫ້ສ້ອມແຊມຊານຫັ້ນແຫຼະ ແຕ່ວ່າເບົາຈັນວ່າເພິ່ນວ່າໜ້າຈະພໍແລ້ວວ່າຊັ້ນວ່າ. ໂດຍ ສະບາຍດີ. ຫົວຫຍອງເລີຍເນາະມື້ນີ້ເນາະ. ແຂ່ງຝົນມາແຕ່ອັນວ່າ ລະວັງເດີ ລະວັງເດີ ມື່ນຊ້ຳ ຝົນຕົກພີ່ນ້ອງເອີຍ ສູງຊ້ຳ. ພາບກໍມືດໆແດ່ເດີ. ໂດຍ ມືດຟ້າມືດຝົນເນາະ. ຫາ ຝົນມຸມກ່ອນ ຝົນຕົກ ມືດຟ້າມືດຝົນແດ່ມື້ນີ້ກໍໄດ້. ບໍ່ເຫຼືອແລ້ວ ບໍ່ໄດ້ເພິ່ນດຶງລົງພຸ້ນນະ. ໂດຍ ຢ່າຟ້າວດຶງ ຍານໃຫ້ລາວກ່ອນກໍໄດ້ ຍານໃຫ້ລາວກ່ອນຫັ້ນ. ໂດຍ ໃຫ້ລາວຜູກກ່ອນ. ໂອ້ ຜູກຢູ່ປາຍ. ໂດຍ ຜູກງາມຫັ້ນແຫຼະ ຜູກງາມກໍໄດ້ດອກ. ຮະ? ກໍເອົາໄປປູກທາງໄມ້ ປູກໄມ້ນະ. ເປັນໝາກ ໝາກມັນເອົາກິນເບິດແລ້ວບໍ່? ເບິດແລ້ວ ມັນເບິດຍາມມັນແລ້ວເນາະ ຫົວເນາະ. ແມ່ນ ຍາມນີ້ມັນໝາກບໍ່ຄ່ອຍມີແລ້ວພີ່ນ້ອງເອີຍ ເບິດໝາກນະ. ຕັດອອກເບິດແລ້ວ ເປັນຫຍັງແຖວນີ້? ບໍ່ໄດ້ແລ້ວ ເພິ່ນໄວ້ກິນ ອັນວ່າໄວ້ກິນໃບນຳແດ່. ເອົາແລ້ວ ມັນໃຫຍ່ແລ້ວ ສາຍໄຟຜ່ານນີ້ແລ້ວ ມັນອັນ ເພິ່ນກໍຕອນອອກຢູ່ດອກ ຂ້ອຍວ່າ ເພິ່ນໜ້າຈະຕອນອອກຢູ່ດອກ. ອັນນີ້ນີ້ຄືເພິ່ນປູກບໍ່ນາງ ຫຼືເພິ່ນບໍ່ໄດ້ປູກ? ບໍ່ຫົວ ເພິ່ນປູກໄວ້ບໍ່ ຫຼືເພິ່ນບໍ່ໄດ້ປູກໄວ້ ຫຼືມັນເກີດທຳມະຊາດບໍ່? ໂດຍ ຫຼືວ່າຕົ້ນໝາກຂີ້ເຫຼັກ? ຕົ້ນຜັກຂີ້ເຫຼັກຫັ້ນແຫຼະ. ມັນເກີດ ເກີດເອງ. ເອີ ເກີດທຳມະຊາດເນາະ. ເອົ້າ ພີ່ນ້ອງເອີຍ ນິບໄມ້ນະ. ລຸງເຮີມເປັນຄົນຊື້ ບ່າວໄລເປັນຜູ້ໃຊ້ ພີ່ນ້ອງ. ກົ້ນໂທລະສັບຂ້ອຍມັນໃຊ້ບໍ່ໄດ້ ກົ້ນຕູດມັນບໍ່ຄ່ອຍດີ. ລາຄາເດ້ 3-4 ໝື່ນ. ໂດຍ ກົ້ນມັນເສຍ ພີ່ນ້ອງເອີຍ. ວາດສະໜາດີເນາະລຸງເນາະ. ວາດສະໜາ ກໍຄົງຊິບໍ່ໄດ້ກອດໃຜ ມີແຄ່ໃຈ. ເອີ ເຮັດໄດ້ຊະເນາະ ພີ່ນ້ອງເນາະ. ມັນຈຳເປັນເດ້ ມັນຂະມັງເດ້ແບບນີ້ນະ. ມັນໃຊ້ບໍ່ໄດ້ເດ້ ວາດສະໜາມັນໄດ້ແຕ່ຊ່ຳນີ້ເດ້. ເອີ ອັນຕົວນັ້ນຊື້ມາມັນຍັງບໍ່ພໍເດືອນກໍຕົກນ້ຳ ຕົກນ້ຳ ຕົວນັ້ນນະ ຕົກນ້ຳ. ໄປປ່ຽນເບິດ 6 ລ້ານ ໃຊ້ບໍ່ໄດ້ ໃຊ້ບໍ່ໄດ້ ຕາຍໂຄໂລຄືເກົ່າ. ໂອ້ຍ ວາດສະໜາຂ້ອຍ ມັນຊິດຶງໄດ້ບໍ່? ມັນລົງທາງນັ້ນບໍ່? ໄດ້ ໄດ້ບໍ່? ໄປປ່າແລ້ວ ໂດຍ. ເດ້ໄປ ຕ້ອງຕັດໝ່ອງເທິງຫັ້ນກ່ອນ. ຄັນຕັດໝ່ອງເທິງຫັ້ນກ່ອນນະໄດ້ ແຕ່ວ່າຕັດໝ່ອງເທິງມັນຕັດຍາກເດ້. ໂດຍ. ປ່ອຍມາຢູ່ພີ້ແລ້ວ. ສະບາຍດີເດີ ທາງນ້ອງຈັນເດີ. ເອົາ ພີ່ນ້ອງເອີຍເນາະ ມາໃສ່ພ້ອມຟ້າພ້ອມຝົນເລີຍ. ເອົາ ອ້າຍຄືບໍ່ເອົາງ່ານີ້ລົງກ່ອນເລີຍອ້າຍ? ເອົາງ່ານີ້ລົງທາງນີ້ກ່ອນເລີຍບໍ່ໄດ້ບໍ່? ອໍ ໂດຍ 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 ເອົາໂຕນັ້ນລົງກ່ອນເນາະ ໂຕສູງໆນີ້ເນາະ. ໂດຍ. ຄັນລົງມາທາງນີ້ຊິເຖິງບໍ່ໂຕນີ້? ເຖິງແນ່ເນາະ ເຖິງແນ່ເນາະ. ໂອເຄ ໂອເຄ ໂອເຄເລີຍ ໂອເຄ. ໂດຍ ໂອ້ ຫາທາງຫຼົບໄດ້ບໍ່ໄດ້ ຫາທາງຫຼົບໄດ້ບໍ່? ເອົ້າ. ຫົວ ຫຼົບເດີ ຫຼົບເດີ. ພີ່ນ້ອງເອີຍ ເອົາ ໃຈເຢັນໆ ໃຈເຢັນໆ ໂດຍ. ເຮັດ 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 ໂອ້ຍ ບາດທີນີ້ ຂະມັງເດ້ບາດທີນີ້. ຂະມັງໂຕນີ້ກໍບໍ່ແຮງບາດທີນີ້. ແລ້ວມີແຕ່ຕັດຕົວນັ້ນແຫຼະ. ເພາະຄັນລາວຢືນທາງນີ້ມັນຄືກິນ. ໂດຍ ຜິດຫວັງນະ. ມັນຊິຖືກວ່າສາຍໄຟ. ໂດຍ ພີ່ນ້ອງເອີຍ ມີແຕ່ວ່າຂຶ້ນໄປຕັດງ່ານີ້ແຫຼະ ມັນດີດໄດ້ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ຜິດພາດທາງເຕັກນິກໜ້ອຍໜຶ່ງມື້ກີ້ນີ້ ໄດ້ຈູໄຟຫຼາຍເຕີບຢູ່ດອກ ບັດທີນີ້ນະ. ຕັດຖິ້ມໂລດຕົ້ນນ້ອຍໆ ຕົ້ນນັ້ນກະ ຕັດຖິ້ມໂລດຕົ້ນນັ້ນນະ ຫຼືວ່າບໍ່ຕັດບໍ່? ຕັດໂລດແລ້ວເຮົາວ່າ. ເອີຍ ພີ່ນ້ອງເອີຍ ຢ່າຟ້າວດຶງ ຢ່າຟ້າວດຶງ. ບໍ່ ປາດໜ້າມັນກ່ອນ ຝັ່ງນັ້ນກ່ອນ. ບໍ່ປາດໜ້າມັນພ້ອມບໍ່ອ້າຍ? ປາດໜ້າ ພີ່ນ້ອງເອີຍເນາະ ເອົາ ເອົາເນາະ ພີ່ນ້ອງເນາະ. ມາລຸ້ນກັນເລີຍພີ່ນ້ອງເອີຍ. ເອົາ ແລ່ນ ແລ່ນ ແລ່ນ. ໂອ້ ພີ່ນ້ອງເອີຍ ໃຈຫາຍ. ເຂົ້າສາຍໄຟນີ້ ໂອ້ຍ ເນາະ ອີກແລ້ວນີ້ເນາະ. ເອົາ ຖືວ່າແກ້ໄຂໄປໄດ້ດ້ວຍດີພີ່ນ້ອງເອີຍເນາະ ມີແຕ່ວ່າເພິ່ນຕັດອອກຈາກທາງນີ້ແຫຼະ. ຍັງເຫຼືອຕົວນີ້ ຕົວນີ້ກໍເອົາລົງ ເອົາລົງ ເອົາລົງຄືກັນ. ຕົວນີ້ກໍມັດແລ້ວດຶງລົງມາທາງນີ້. ໂດຍ. ເອົາແມ່ ອັນ ຄືອັນນີ້ໄປປູກຕໍ່. ໂດຍ. ບ້ານເຈົ້າແກງຢູ່ບໍ່? ບໍ່ ໂອ້ ແກງດອກຂີ້ເຫຼັກແຊບກວ່າ ແກງດອກມັນແຊບກວ່າໃບມັນເດ້. ແມ່ນບໍ່ລຸງ? ແມ່ນ. ໃຜເວົ້າ? ເອົາແທ້. ເອົາອີ່ຫຼີ ກໍລຸງເຄີຍກິນ ເວົ້າອີ່ຫຼີເດ້ນີ້ນະ. ຕົ້ມໄດ້ ເຮົາກໍໄປແກງ. ໝາກມັນກິນໄດ້ບໍ່? ໝາກມັນກິນບໍ່ໄດ້ ກິນໄດ້ແຕ່ດອກມັນ ດອກແບບນີ້ນະແຊບ ແກງ ແຕ່ມັນບໍ່ຫຼາຍຫັ້ນຕິ. ໝາກແກ້ວມັງກອນ ເອົາໄປປູກ ເອົາໄປປູກໃໝ່ພີ່ນ້ອງເອີຍ. ໂອເຄ ໄປ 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 ໄປ. ດຽວ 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 ມັນຍາວນະ. ເອົາເນາະ ເຕັມທີ່ເລີຍພີ່ນ້ອງເອີຍ. ມີແຕ່ທີມ ແຕ່ທີມງານຊ່າງເດ້ ຊ່າງເດ້ນີ້ເນາະ. ໂດຍ ທີມງານຊ່າງ ຊິເອົາໄປປູກໃສ່ນາງຫຼາຍແທ້ ຊິໄປດິບໃສ່ຕົ້ນໃດບັດທີນີ້? ເອົາແລ້ວນະ ເອົາຫຼາຍໆໂລດ. ມັນຂຶ້ນສູງໂພດເດ້ພີ່ນ້ອງເອີຍ ນີ້ນະເນາະ. ລະວັງປະຕູລົ້ມເລີຍຫັ້ນເດີ. ບໍ່ຢາກກິນຕົ້ມເປັດປານໃດ ໄດ້ໄລ່ເປັດອອກນຳແດ່. ວີລົງຫັ້ນກໍຊິໄດ້ເສຍຄ່າຊ່າງອັນຕັດໄມ້ ຄ່າເປັດເພິ່ນອີກ ກໍພໍແຮງອີກແຫຼະ. ບໍ່ໄດ້ ອັນຄ່າເປັດກໍຊ່າງໄດ້ຮັບຜິດຊອບ. ບໍ່ໄດ້ແລ້ວ ລາວຊິວ່າອີກແລ້ວເນາະ. ເຈົ້າຢູ່ເທິງເດີ ເຈົ້າເດີ ເຈົ້າຢູ່ເທິງເດີ. ດຽວຈະໃຫ້ທາງລຸ່ມຕັດເລີຍເຈົ້າຫາ. ເພາະວ່າຫຍັງພີ່ນ້ອງເນາະ ຈັ່ງເອົາລົງ ເພາະມັນນີ້ແຫຼະ ເສົາໄຟນີ້ເຮົາຕ້ອງຕໍ່ຈາກນີ້ໄປເຮືອນນ້ອງຫັ້ນ ເພາະວ່າມັນມີຕົ້ນຂີ້ເຫຼັກມັນບັງຢູ່ ຖ້າບໍ່ເອົາລົງມັນກໍບໍ່ໄດ້ເນາະພີ່ເນາະ. ເພາະວ່າຕ້ອງໃຫ້ຊ່າງເພິ່ນນີ້ເຂົ້າໄປຫັ້ນ. ຖືວ່າໂອເຄ ແກ້ໄຂບັນຫາໄດ້ຖືກຈຸດຢູ່. ຄັນມັນບໍ່ລົງຄືຕາມເປົ້າໝາຍຫັ້ນ ໂອ້ຍ ພໍແຮງອີກລະ. ໄປເດ້. ໂດຍ. ເປັດໃຜນະ? ຫົວຮັບຜິດຊອບນຳນາງເດີ. ໃຄຢູ່ດອກ ມື້ຄືນນີ້ ເບົາເລກ ເບົາໄລຖືກເລກຢູ່. ຮະ? ໃຄຢູ່ ເຈົ້າຖືກເລກຢູ່ມື້ຄືນນີ້ຫວາ? ເຈົ້າກໍຖືກບໍ່ແມ່ນບໍ່? ຂ້ອຍເວົ້າກ່ອນເດ້. ຕົ້ນຂີ້ເຫຼັກນີ້ກໍແຂງແນ່ເນາະ ຕົ້ນຂີ້ເຫຼັກນີ້ເນາະ. ເປັດ. ມັນໜີບແລ້ວບາດ. ເອົາ ໂດຍ. ຕັດປາຍມັນບັດນີ້ ມີແຕ່ກຽນປາຍມັນອອກໃຫ້ ອັນວ່າທາງລູກຫຼານແຫຼະ ເຂົາເຈົ້າ ກຽນເປັນທ່ອນເປັນທ່ອນເດີບັດນີ້. ໂດຍ ເນາະ ຍອມຮັບພີ່ນ້ອງເອີຍ ເຮັດເຮືອນກໍຈວດຈາດ ເຮັດຫ້ອງນ້ຳກໍລວດເລັວ ຕັດໄມ້ກໍຄາວດຽວ ບໍ່ຮອດສັກຊົ່ວໂມງ ບໍ່ຮອດສັກ 20 ນາທີ ຮຽບຮ້ອຍເບິດລະ. ເກັ່ງອີ່ຫຼີທີມງານຊ່າງ ວ່ອງໄວເນາະ ວ່ອງໄວອີ່ຫຼີໃດ ໄດ້ໃຈອີ່ຫຼີ ທັນໃຈ ທັນໃຈ ທັນໃຈພີ່ນ້ອງເອີຍ. ທີແລກວ່າມື້ອື່ນບໍ່? ຮະ? ທີແລກວ່າມື້ອື່ນ ທີແລກວ່າຊິເອົາມື້ອື່ນ ບໍ່ເອົາມື້ອື່ນເລີຍ ເອົາມື້ນີ້ເລີຍ ມື້ນີ້ເລີຍ ປຶບປັບເລີຍ ບໍ່ຮອດສັກ 20 ນາທີ ຄາວດຽວ. ເອົາ ດຽວໃຫ້ທາງອ້າຍຊ່າງເພິ່ນຕັດກຽນກ່ອນ. ໂດຍ ມີແຕ່ວ່າຕາມນັ້ນແຫຼະເນາະ. ທາງຊ່າງກິນເຂົ້າແລ້ວບໍ່ຊ່າງເອີຍ? ມາເດີ ມາເດີ ບັດນີ້ເດີ ຈະໂດຍ ຈະໂດຍ ໂດຍ ໃຫ້ເພິ່ນກຽນກ່ອນ ຈັກໜ້ອຍຊິຈ່າຍເງິນເພິ່ນ ພີ່ນ້ອງເອີຍເນາະ. ທາງອ້າຍເພິ່ນໃຫ້ເພິ່ນເອົາອັນວ່າ ອັນນັ້ນກ່ອນ. ເອົາ ສຳລັບຄລິບນີ້ກໍຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເນາະ ພີ່ນ້ອງເນາະ. ມີແຕ່ວ່າໄປແລ້ວ ພີ່ນ້ອງ ຕໍ່ກັນອີກຄລິບໜ້າເນາະ. ບາຍບາຍ ສະບາຍດີເດີ.